ເອີຍ ເຢັນ. ກາບສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ກັນເໝິດສູ່ຜູ້ສູ່ຄົນ ບໍ່ວ່າທາງຝັ່ງລາວ ທາງຝັ່ງໄທ ຫຼື ຕ່າງປະເທດ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈຳມ່ຳອີກແລ້ວ ກັບບັນຍາກາດ 6 ໂມງກວ່າໆ 6 ໂມງກວ່າເນາະ ຕອນເຊົ້າເນາະ. ທັກທາຍສະບາຍດີພໍ່ແມ່ FC ເດີ. ພໍ່ແມ່ FC ຕື່ນນອນແລ້ວບໍ່? ດູຢູ່ຈັງຫວັດໃດເນາະ? ຄອມເມັນທັກທາຍສະບາຍດີກັບບ່າວຈຳມ່ຳແດ່. ກິນເຂົ້າເຊົ້າກັບຫຍັງ? ທານເຂົ້າເຊົ້າກັບອະໄລ? ຄອມເມັນມາຫຼິ້ນບ່າວຈຳມ່ຳແດ່ເດີ. ຕອນນີ້ກະທາງແມ່ເຖົ້າເພິ່ນກະຕຽມ ແປນເລີຍ. ຕາເວັນກໍຍັງບໍ່ທັນຂຶ້ນ. ໂອ້ ພໍ່ເຖົ້າກໍຕື່ນແຕ່ເດິກແຕ່ເຊົ້າ ຮູ້ເມື່ອແຕ່ບ່າຍໂມງ 12 ໂມງກາງຄືນ. ເຖົ້າທານລະ. ເອົາ ເອົາ ສະບາຍດີພໍ່ເຖົ້າ. ມັນມີລູກເລີຍ. ແມ່ເຖົ້າສະບາຍດີເດີ. ສະບາຍດີ. ປ້າ ຈັກໄດ້ນອນຫຼືບໍ່ພໍ່ເຖົ້າກັນເນາະ. ເບິ່ງເຕົາຖ່ານແດ່. ເອີ ເບິ່ງເຕົາຖ່ານ. ມັນຂາດເຄິ່ງຈົນມື້ນັ້ນ. ອໍ ຄືນນີ້ຈະບໍ່ໄດ້ລຸກ ໄດ້ລຸກເລີ່ມ. ເອີ ເຮົາບໍ່ໄດ້ປ່ອຍແຮງເນາະ. ເອີ ເຮົາບໍ່ໄດ້ປ່ອຍແຮງ. ບັດພັດງາມແຮງເຕັກແລ້ວນີ້ ພັດເຕັກແລ້ວກະ ໂອ້ຍ ຈະພຸ້ນນີ້ ໂອ້ຍ ແຮງເຕັກ. ເອີ ມັນບໍ່ລຸກ. ໂດຍ ໂດຍ ເບິ່ງແມ່ເຖົ້າຄຳ ອັນນີ້ພັດລະ ດູໄວ້ ໄປເຖາະເດ້ແມ່ເຖົ້າ. ແມ່ນບໍ່? ເບິ່ງ ເຮົາໄປຫາກ່ອນເດີແມ່ເຖົ້າເດີ. ເອົາ ເຈົ້າຕຽມເຄື່ອງຕຽມຂອງ. ເພິ່ນ ສະບາຍດີລູກບຸນມີ ລູກກັນຍາ. ສະບາຍດີ. ເປັນໝູ່ກັນ ຕື່ນມາແຕ່ເຊົ້າມາຫຼິ້ນພີ້. ສາວນ້ອຍສະບາຍດີ ໜຶ້ງເຂົ້າໜຶ້ງນ້ຳ. ຈັກໜ້ອຍກໍໄດ້ເປັນເຮືອນຄົວແລ້ວຢູ່ນີ້ເນາະ ຫາຫຍັງແອ້ມກໍໄດ້ ເຮັດເຮືອນຄົວ. ສະບາຍດີລູກໜ້ຽວ ສະບາຍດີລູກ. ໃສ່ຊຸດໃໝ່ງາມໆ ເອີຍ ບໍ່ພາວເຮັດເປື້ອນເດີ ນັ່ງຜິງໄຟ. ອັນນີ້ບໍ່ໃສ່ເສື້ອແຂນຍາວແດ່ ບໍ່ໜາວບໍ່? ນີ້ແປນໄປແລ້ວເດ້ ທາງໄປ. ໂອ້ ໄມ້ຈົບເຈືອບັດນີ້ເນາະ. ໂອ້ ເອົາໄມ້ໃຫຍ່ໄວ້ ເອົາໄມ້ໃຫຍ່ໄວ້ທາງກາງເນາະ ໄວ້ໂຫ ມັນໄດ້ບົນຈັກກອງ. ບ້ານໜ້າ ບ້ານໜ້າຊິກອງໃຫ້ໃໝ່. ໄມ້ໃຫຍ່ມັນໄວ້ທາງພີ້ກ່ອນ ມັນດີຢູ່. ຢູ່ທາງນີ້. ໂດຍ. ອັນ ໄມ້ທາງນ້ອຍຢູ່ທາງນັ້ນ. ຢ່າເອົາໄວ້ທາງເນາະ ຢ່າເອົາໄວ້ທາງໃຫຍ່ ຢ່າເອົາໄວ້ທາງໂຮພຸ້ນແລ້ວ ເພິ່ນກໍທີມເຮົາ ທີມເຮົາຢາກໃຫ້ເຂົາເຖິງພີ້. ອໍ ປົກກະຕິກໍຕ້ອງມັນນັ້ນ. ເອີ ເອົາໄວ້ທາງໂຮເພິ່ນພຸ້ນ ເອົາໄມ້ນ້ອຍປຸກນີ້ນະ. ເອີ ໂອ້ຍ ເພິ່ນກໍຍັງບໍ່ທັນນັ້ນ ເຂົ້າໃຈເຮັດຖ່ານປານໃດເນາະ. ໂອ້ ແມ່ເຖົ້າແຮ່ງຕື່ນແຕ່ເດິກ ແມ່ເຖົ້າເນາະ. ເບິ່ງດູ ແມ່ເຖົ້າກໍຕັກນ້ຳຕັກໃນ. ໂທ້ ຕື່ນນອນແລ້ວບໍ່ແມ່ເຖົ້ານີ້? ຕຽມແລ້ວບໍ່ແມ່ເຖົ້າ? ສະບາຍດີແມ່ເຖົ້າ. ສະບາຍດີ. ເອີ ໜຶ້ງເຂົ້າ ໜຶ້ງເຂົ້າແລ້ວເບິດແລ້ວເນາະ. ແລ້ວແລ້ວເດ້. ກຳລັງຊິໄປໂບດບໍ່? ກຳລັງຊິໄປໂບດ. ເອີ ໄປກັບແມ່ນ້ອງແອນນາ. ເອີ. ຄິດວ່າຊິຢູ່ອັນອົບອຸ່ນນຳພໍ່ເຖົ້າຄູນກ່ອນ. ມາຢູ່ແລ້ວ ປະ ບໍ່ໄປແຕ່ຫຶງ. ປະ ໜາວກໍໜາວ ໜາວກໍໜາວ. ເຢັນຫຼາຍກະ ບໍ່ຢູ່ອົບອຸ່ນນຳພໍ່ເຖົ້າຄູນກັນບໍ່ແມ່ເຖົ້າ? ບໍ່ຢູ່. ຊຸດໜ້າກໍຈຶ່ງໄປກໍບໍ່ເປັນຫຍັງ. ບໍ່ ແມ່ເຖົ້າບໍ່ໄປກໍຫຶງ. ເດືອນໜຶ່ງແຫຼະ. ຖືຫຍັງໄປກິນແມ່ເຖົ້າ? ໂອ້ຍ ໝົກປານີ້ຈະຄູນໃຫ້. ໝົກປາພໍ່ເຖົ້າຄູນໃຫ້. ອີດາ ໂອ້ຍ ກິນເດີ ດີບໍ່ເຂົ້າຂຶ້ນຢູ່ກໍໄດ້. ວ່າເອົາ ເຂົາໂລນຊື້ ໄປໃຫ້ໄດ້ ໄດ້ຊື້ເອົາເຂົ້າກໍຊື້ເຂົ້າ. ໃສ່ຖົງຢາງເອົາແມ່ເຖົ້າ ຕິບເຂົ້ານ້ອຍບໍ່ມີບໍ່? ເຕົ້າໜ້າເຮົາກໍປິ່ນແບບພໍ່ເຖົ້າເອົາ ຫຼືວ່າປິ່ນສະຫຼຽງໃນນີ້ກໍໄດ້ ເຕົ້າໜ້າ. ໜາວເນາະ ຕື່ນແຕ່ເດິກພຸ້ນແຫຼະ. ເຮົາເມືອແຕ່ 12 ໂມງ 2 ໂມງ 2 ໂມງຈຶ່ງໄດ້ນອນ. ຖືຫຍ້າແພງເດ້ ຖືຫຍ້າແລ້ວເດ້ ໜຽວນີ້. ລູກກັນຍາໜຶ້ງເຂົ້າກໍເປັນບໍ່? ເປັນ. ບຸນມີເດ້? ເປັນ. ເປັນ. ບາດໜ້າກໍຊ່ອຍແມ່ໜຶ້ງເຂົ້າ ຮອດໂມງ ຮອດໂມງແລ້ວຖາມອັນຄົນ ຖາມອັນພໍ່ໆແມ່ໆແຖວເຕົາຖ່ານນະ ຈັກໂມງແລ້ວ? 4 ໂມງ ເຮົາກໍມາໜຶ້ງເຂົ້າຖ້າແມ່ ເພື່ອນ້ອງກິນເຂົ້າເດ້. ຕອນເຊົ້ານີ້ຍັງບໍ່ທັນໄດ້ປັ້ນເຂົ້າຫຍັງເລີຍແມ່ນບໍ່ ສາວນ້ອຍ? ຍັງ ພຸ້ນ ອຸ່ນບໍ່? ໃສ່ໄດ້ໄໝໝວກຫະ? ໃສ່ເບິ່ງດູໝວກນະ ໃສ່ໝວກໃຫ້ນ້ອງດູ ດຶງຂຶ້ນດູ. ດຶງອອກເອງບໍ່? ເຢັນຫົວລູກ. ຊຸດອ້າຍໂຕໂນ່ເອົາໃຫ້ລູກໜຽວ. ເອົາ ສະບາຍດີໃໝ່ດູ. ພີ່ ລຽມາ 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 ລຽມາ. ສະບາຍດີ ສະບາຍດີ. ຖູຫຍ້າ ຖູຫຍ້າ ຖູຫຍ້າກິນນົມ. ຖູຫຍ້າ ຖູຫຍ້າ ຖູຫຍ້າ. ຖູງາມໆ ຖູງາມ. ເພິ່ນມັນຍັງບໍ່ຢາກຖູ. ຖູຫຍ້າງາມໆ. ມານີ້. ເຢັນ ຕາເວັນ ຕາເວັນກໍຍັງບໍ່ທັນຂຶ້ນເນາະ. ຕາເວັນຂຶ້ນແລ້ວກໍແດດອອກແລ້ວກໍ ມັນ ໄຄແນ່ເນາະພໍ່ເຖົ້າ. ບໍ່ເຢັນປານໃດດອກ. ບໍ່ໄດ້ນອນເລີຍບໍ່ຄືນນີ້ເຈົ້ານະ? ໂອ້ຍ ເຫັນທາດນີ້ ບໍ່ໄດ້ຫຼັບເລີຍ. ມັນຊິລຸເລີຍ ສາມຄວັດອັນເທື່ອໜຶ່ງນີ້ນະ ຄວັດອີກບາດນີ້ກໍບໍ່ລຸດອກ ຊິທາງນອນດອກບາດນີ້. ເອົາເປີ້ຂຶ້ນ ເປີ້ຂຶ້ນແລ້ວມັນຫຼາຍແລ້ວກໍ ໂດຍ ມັນບໍ່ລຸ. ຮູ້ເມື່ອແຕ່ 12 ໂມງຈົນບ່າຍ 2 ໂມງພີ້ 2 ໂມງພີ້ຈຶ່ງໄດ້ນອນ ຈຶ່ງໄດ້ຫຼັບໃໝ່. ດຽວນີ້ເປັນແນວນີ້ ອ້າວ ວ່າຄືວ່າເປັນແບບເກົ່າລະ. ແລ້ວອາຍຸ ແຕ່ກີ້ຢູ່ກັບພໍ່ເຖົ້າພັດນອນແຕ່ 7 ໂມງ ບ່າຍໂມງພັດລຸກ ຢູ່ກັບພໍ່ເຖົ້າຄິດ ຢູ່ກັບຕາບ່າວຈະມາ ຈັກ 2-3 ປີ ຢູ່ນຳລາວ ລາວພັດພາລຸກແບບນັ້ນ. ຜູ້ເຖົ້ານີ້ 2 ໂມງ 3 ໂມງຕື່ນແລ້ວ. ກິນກໍກິນບໍ່ໄດ້ຫຼາຍເນາະ. ມື້ອາຍຸອັນ 20 30 40 ນອນ ໂອ້ຍ ຂີ້ຄ້ານລຸກນະ ນັ້ນພຸ້ນ. ບັດເຖົ້າມາແລ້ວກໍ 3 ໂມງ ອາຍຸຮອດ 50 ລະ 60 ໄປແລ້ວຢູ່ ມັນກໍ 65 ລະ. ເມຍເຮົາກໍ 41 ລະ ກໍຮູ້ເມື່ອ ມັນແກ່ແລ້ວ ມັນອັນນັ້ນເດ້ 38 39 ແລ້ວ 38. ເຫັນບໍ່ ເດັກນ້ອຍເຂົາຍັງເປັນຜູ້ບ່າວນີ້ ໂອ້ຍ ຊ່ຳນີ້ມັນຈະຕື່ນເລີຍ ນອນຄັກເດັກນ້ອຍ. ແຮງ ເຮົາກໍເຖົ້າແລ້ວນີ້ ແຮງໝົດໄປ ໝົດໄປແລ້ວ. ຮູ້ເມື່ອ ຮູ້ເມື່ອ ຮູ້ເມື່ອແລ້ວ ແລ້ວຕາໃສແລ້ວບັດນີ້. ນອນກໍບໍ່ຫຼັບ ນອນບໍ່ຫຼັບ ລຸກ ຍັງບໍ່ທັນໄດ້ປັ້ນເຂົ້ານຳພໍ່ເຖົ້າເນາະ. ຍັງແລ້ວ. ກາເຟກໍມີບໍ່ ກາເຟເຈົ້າ? ບໍ່ມີບໍ່ກາເຟ? ກິນແລ້ວ. ກິນແລ້ວແມ່ນບໍ່? ກິນກາເຟກໍແລ້ວ ພຸ້ນແຫຼະ ສະບາຍ. ເຮົາໄປກິນກາເຟ ບັດບາງເທື່ອກໍນອນກໍບໍ່ຢາກຫຼັບນຳກາເຟກໍມີ. ບໍ່ ດົນໆໄດ້ກິນເທື່ອເດ້ ຄັນວ່າຂັບລົດທາງໄກກໍບໍ່ໄດ້ກິນກາເຟ. ເຄີຍແລ້ວ ຫຼັບແລ້ວ ຫຼັບ. ເມຍເຮົາພັດຫຼັບ ມັກແຕ່ໄດ້ກາເຟ. ນ້າສາວເອົາໃຫ້ ເອົາກາເຟບຳລຸງສາຍຕາໃຫ້ລາວກິນ ຄືວ່າໄຄໆແດ່ ເມຍເຮົາກໍໄດ້. ບາງຄົນເພິ່ນກິນນອນບໍ່ຫຼັບເລີຍໄດ໋. ນອນບໍ່ຫຼັບ. ຄັນເດີນທາງໄກແລ້ວຈຶ່ງກິນ ຂັບລົດຂັບລາງໄປທາງໄກ ບໍ່ໃຫ້ມັນຫິວນອນ ເມື່ອຍກໍແວ່ພັກປ້ຳ. ໂອເຄ. ນີ້ຕາເວັນກະເລີ່ມໂຜ່ແລ້ວ ຈັກໜ້ອຍເພິ່ນມາແລ້ວ. ສັດນັ້ນເປັນກັບຢູ່ ບໍ່ ບໍ່ຢາກນອນອີ່ຫຼີອັນນີ້. ນີ້ໜູເດ້ນີ້ ມຸງອັນນີ້ ມຸງຫຼັງເຮືອນສະແດງ ຈະມີກັບບໍ່? ກັບ ກັບມີບໍ່? ໄປໃສ່ເລາະ ເລາະແຖວນັ້ນ ໜູນະ ມີແຕ່ໜູພຸກເດ້. ກັບກໍຍັງຫຼັງດຽວໜຶ່ງກັບ. ເອີ ເຮໄໝລະ? ໂຊລາເຊວໃຜເອົາໃຫ້ພໍ່ເຖົ້າ? ໂຊລາເຊວນີ້ໃຜເອົາໃຫ້? ຫຶ? ໂຊລາເຊວນີ້ ເອົາມາແຕ່ເຮືອນພຸ້ນ ມາເຮືອນເຂົາ. ແຕ່ເກົ່າມັນມີຄາຄະແນໄດ໋. ບໍ່ ນັ້ນລະ ເຮົາຕ້ອງເຂົ້າໄປເຊັດທາງໃນພຸ້ນເນາະ. ເອີ ຄັນອັນນັ້ນໄດ້ ເຊັດທາງໃນນັ້ນເນາະ. ຫັນໄຂຄວງບໍ່ໄດ້ບໍ່? ເອົາໄຂຄວງຫັນ ຫັນອອກແລ້ວເຊັດທາງໃນ. ໄມ່ໄດ້ແປງມັນ ຄັນເຮົາເຊັດທາງໜ້າ ທາງ ທາງໜ້ານີ້ແຫຼະແຈ້ງນະ. ເຊັດຄັນໂອ້ຍໃສແລ້ວຫັ້ນ. ໃຊ່ແລ້ວ ຕ້ອງໄດ້ເຊັດທາງໃນ ມ້າງທາງໃນ. ເອີ ເຊັດທາງໃນ ກໍມີຄາຈັງຄະແນນ. ເອີ ເອາະນັ້ນ ຜຸເນາະ. ໜາວ ນັ່ງລົມກັນກັບພໍ່ເຖົ້າແຕ່ເຊົ້າ ໃສ່ເສື້ອສອງຊັ້ນ ພໍ່ແມ່ພີ່ນ້ອງ. ໜາວ ເຄື່ອງທີ່ເຮົາໄປເລີຍ ໃສ່ເຊົ້າ ເອົາຈັ່ງຊີ້ແລ້ວກໍ ເອີ ຮ້ອນແລ້ວກໍນະ. ເອີ ແມ່ເຖົ້າເພິ່ນກໍໃສ່ເສື້ອ ກຳລັງຕຽມຈະໄປໂບດ. ຈັກຊັ້ນແມ່ເຖົ້າ? ເອີ ສາມຊັ້ນ ສີ່ຊັ້ນກໍໄດ້ ມັນກໍຍັງໜາວຢູ່. ເຮັດຫຍັງກິນ? ປາປີ້ງກິນແລ້ວບໍ່? ປີ້ງກິນແຕ່ຄືນນີ້. ເອີ ປີ້ງກິນແຕ່ຄືນນີ້. ກິນແຕ່ຄືນນີ້. ຈັກໜ້ອຍລຸແສງມາມາກ ມັນມານອນ ຊາບໃນຄວັດນີ້ນະ ໃນຄວັດບ້ານນີ້ກໍ ເອີ ຜຶກ ເອີ ຄວັດແລ້ວກໍ ເອີ ຜຶກເຮົາເຮັດນານານີ້ ເຮັດນານາໃຫ້ ນີ້ຢູ່ ບາງ ເອີ ພ້ອມ ກິນພ້ອມ ໄປຕັ້ງນ້ຳຫົດ. ຄັນໄດ້ຂວດແລ້ວກໍຊວນຂຶ້ນເທິງເນາະ. ເອີ ຊວນຂຶ້ນເທິງ ອັນຖົມໜາໆ ມັນຈະ ແລ້ວໄມ້ມັນຍຸບລົງ ມັນກໍອັນນັ້ນ ມັນກໍບໍ່ລຸບາດນັ້ນ. ສ່ວນຫຼາຍໄມ້ນີ້ຢາກລຸທາງກາງ ພໍ່ເຖົ້າ. ໂອ້ ທາງກາງແຫຼະ ແນວຄື ເຮັດຫຼັງເຕົາກໍບໍ່ໄດ້ບໍ່? ທາງຂອບ ເຮັດຫຼັງເຕົານີ້ ໃຫ້ມັນໂນນໆ ມັນ ເຮັດ ມັນມີຊ້ຳ ເຮັດນີ້ນັ້ນຊິ ບໍ່ໄດ້ຈັ່ງຊີ້ ບໍ່ ໄມ້ ແບບທີ່ດິນບໍ່ພໍເນາະ ໃຫ້ປົກທາງກາງໃຫ້ມັນຫຼາຍໜ້ອຍໜຶ່ງ. ໂອ້ຍ ເທົ່ານີ້ມີຢູ່ ເງິນບໍ່ຊິບໍ່ຊາຫະ ຢູ່ປີ ນີ້ມີເລີຍ ປີມາໃຫ້ຊິບໄດ້ ມີບໍ່ວ່າ ບໍ່ມີເລີຍ ໄປໂລດນີ້ນະ ແຂນກໍຜູກແຂນລະລາຍ ມີເງິນໜ້ອຍ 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 ພຸ້ນແຫຼະ ປ່ຽນຮ້ານຄ້າພຸ້ນແຫຼະ ແລ້ວກໍໄດ້ເບິ່ງໂທມາຫາ ເອີ ເຂົາຂາຍຖ່ານວານນີ້ເດ້ ໄປຮອດພຸ້ນຈັກພັນແມ່ເຖົ້າ ແລ້ວກິໂລນີ້ຈະຜູ້ລະ 10,000 ບໍ່ ອີກ 10 ໄປ 20 ສອງຄົນຄື 20,000. ອໍ ຜູ້ລະຄົນກໍແພງໄດ໋ ຜູ້ລະ 20 ໂດຍອີຕານີ້ຄື ອີງຕາມຄົນເນາະ ອີງຕາມຄົນ ບໍ່ ເຂົາເມດຕາຜູ້ເຖົ້າ ຜູ້ເຂົາໃຈດີແລ້ວມັນຕ່າງກັນໂລດ ເອີ ມື້ນັ້ນ ຂັບລົດບໍລິການ ເຮົາເຮີ ມັນຊິສົ່ງຄືນ ເອົາທີ່ນີ້ພໍ່ແມ່ເຖົ້າ ໂອ້ຍ ເຂົາບໍ່ເຂົ້າໃຈເດ້ລູກ ແມ່ກໍໄດ້ໄປພຸ້ນດອກ ໄປໂບດ ໄດ້ຄັນໄດ້ຂາຍເດີ ໄປແລ້ວກໍມີແຕ່ອີຕາອັນເກົ່ານັ້ນຈອດເອົາ ຜູ້ອື່ນກໍໄກຊຸດໄກຊຸດຢູ່ ເຂົ້າໃຈດີ ຍາກຢູ່ໄດ້ເທົ່າອີຕານັ້ນແລ້ວ ຕາດີວ່າ ບໍ່ໄດ້ ເຂົາເລີ່ມເລີຍ ເຂົາບໍ່ໄດ້ອັນນັ້ນເດ້ ເຂົາຍັງຮູ້ຜູ້ເຖົ້າຜູ້ໜຸ່ມ ເພິ່ນເມດຕາ ເອີ ໄປແມ່ເຖົ້າ ໄປ ຄືຢູ່ຫັ້ນນະ ທີ່ມັນມາ ມັນຈະອ້ອຍເຮົາດອກ ປອດ ແຕ່ສິງກໍຍັງຂັບລໍ້ຢູ່ເດ ແຕ່ສິງ ແຕ່ສິງຕາຍຄື ຕາຍລະ ເຫັນແຕ່ສິງຕາຍລະຍະຄື ໂອ້ ແຕ່ສິງຕາຍເນາະ ຕົວມື ແຕ່ສິງຕາຍແລ້ວ ລົດນັ້ນກໍ ຕາຍປີແລ້ວນີ້ບໍ່ ປີແລ້ວຄືຍັງຢູ່ນະ ຫາກໍຕາຍນີ້ ຢາກເດີນຄືມັນຕາຍ ແຕ່ຈິງເຮີ້ຍ ຈະຄັນແລ່ນ ໝົດແລ້ວຄົນ ແລ່ນອັນເອງຄ່ອຍໄປວ່າ ຄ່ອຍໂຊ ແລ່ນເປັນມັນມີຄືແຕ່ຊິງເດ້ ບໍ່ແລ່ນ ແຕ່ຊິງມັນເອົາໃຈຄົນເທົ່າໃດ ໄປສົ່ງຫັ້ນໄປສົ່ງນີ້ ອີຕານີ້ຄືເຄື່ອງໜັກກໍມັນມີເນາະ ສ່ວນຫຼາຍຊາວໂຍມເຄື່ອງມັນເຕັມລໍ້ ແຕ່ຊິງຫຍັງ ອີຕານີ້ເພິ່ນມີເນາະ ໜັກໄດ້ ອີຕາພັນແລ່ນຄູ່ມື້ນີ້ນະ ລົດແຕ່ຊິງນັ້ນບໍ່ ລົດແຕ່ຊິງນັ້ນ ແລ່ນນັ້ນ ຜູ້ໜຶ່ງ 25 ອັນ ຜູ້ໜຶ່ງ 25 ຜູ້ໃດສອງຄົນ 50 ແສນຜູ້ມາ ອີຕານີ້ ມັນມາສົ່ງຮອດພີ້ດອກ ຮອດຮ້ານອີພົງອີຕຸກພີ້ດອກ ໂອ້ ອີຕານັ້ນນະ ມັນເວົ້າ ມັນຈະໄດ້ເບີໂທ ເບີໂທຂ້ອຍ ມັນໄມ່ໄປດຸ ມັນຍາກ ໂດຍ ໄປໂທທີບກົກຍໍບໍ່ມີ ໂອ້ ດຽວເຮົາຊິໄປເອົາ ໄປຄຸນນີ້ກໍໄດ້ເນາະ ໂດຍ ແມ່ເຖົ້າເພິ່ນກຳລັງຊິໄປໂບດເນາະ ຝາກພໍ່ໆແມ່ໆເປັນກຳລັງໃຈໃຫ້ພໍ່ເຖົ້າຄູນ ແມ່ເຖົ້າແກ້ວແດ່ເດີ ພໍ່ແມ່ພີ່ນ້ອງ. ໂດຍ ມາຮອດນີ້ ບ່າວຈະໝ່ຳກໍຂໍຂອບບຸນຂອບຄຸນພໍ່ໆແມ່ໆ FC ທຸກທ່ານ ທີ່ເບິ່ງຄລິບບ່າວຈະໝ່ຳແຕ່ຕົ້ນຈົນຈົບ ໂດຍບໍ່ຂ້າມໂຄສະນາ ເພື່ອເປັນກຳລັງໃຈໃຫ້ບ່າວຈະໝ່ຳເຮັດຄລິບໃໝ່ໆອອກມາໃຫ້ພໍ່ແມ່ພີ່ນ້ອງໄດ້ຮັບໄດ້ຊົມ. ຂໍໃຫ້ພໍ່ແມ່ FC ທຸກທ່ານ ຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ, ຄິດສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ, ທຳມາຄ້າຂາຍ ຊື້ໄດ້ຂາຍໝານ, ເຮັດທຸລະກິດອັນໃດປະສົບຜົນສຳເລັດໃນໜ້າທີ່ການງານ, ໄປໃສມາໃສຕະຫຼອດປອດໄພເດີ ພໍ່ແມ່ FC ທຸກທ່ານ. ໂດຍ ຝາກພໍ່ໆແມ່ໆ FC ທຸກທ່ານ ເປັນກຳລັງໃຈຄອບຄົວບ່າວຈະໝ່ຳ, ກົດຕິດຕາມບ່າວຈະໝ່ຳ, ກົດໄລກົດແຊ, ຢ່າລືມກົດກະດິ່ງ ເພື່ອບໍ່ພາດຄລິບໃໝ່ໆຂອງບ່າວຈະໝ່ຳ. ຈະໝ່ຳກໍຊິຂໍຕົວລາພໍ່ແມ່ພີ່ນ້ອງໄປກ່ອນ. ເຈີກັນຄລິບໜ້າເດີພໍ່ແມ່ພີ່ນ້ອງ. ຂໍກ່າວຄຳວ່າສະບາຍດີ ສະບາຍດີ.